ສະບາຍດີເນາະ, ມື້ນີ້ກໍກັບມາພົບກັບໂບເຊັ່ນເຄີຍເນາະ. ມື້ນີ້ເນາະ ເລື່ອງລາວທີ່ໂບຈະມາເວົ້າເນາະ ກໍຄືເລື່ອງລາວຂອງຄວາມຮັກ ພາຍໃຕ້ຫົວຂໍ້ທີ່ວ່າ ຄວາມຮັກບໍ່ແມ່ນເລື່ອງລາວຂອງຄົນສອງຄົນເທົ່ານັ້ນເນາະ. ຫຼາຍໆຄົນເນາະ ກໍຄົງເຄີຍໄດ້ຍິນຄຳວ່າທີ່ວ່າ ຄວາມຮັກ ຫຼືວ່າຄວາມສຳພັນ ຫຼືເລື່ອງລາວຂອງຄວາມຮັກຕ່າງໆນານາເນາະ ເປັນເລື່ອງລາວຂອງຄົນສອງຄົນເທົ່ານັ້ນ ກໍຄືການຕັດສິນໃຈຂອງຄົນສອງຄົນວ່າຈະຮັກກັນໄດ້ບໍ່ ຈະສາມາດດຳເນີນຊີວິດ ດຳລົງຊີວິດໄປນຳກັນໄດ້ບໍ່ ຈະສາມາດໃຊ້ຊີວິດຮ່ວມກັນໄດ້ບໍ່ນັ້ນເອງເນາະ. ແຕ່ສຳລັບໂບເນາະ ໂບຍອມຮັບວ່າແຕ່ກ່ອນໂບກໍເຄີຍມີຄວາມຄິດແບບນີ້ເນາະ ຄິດວ່າຄວາມຮັກເນາະ ມັນກໍຂຶ້ນຢູ່ທີ່ວ່າຄົນສອງຄົນ ຫຼືວ່າສອງຝ່າຍນັ້ນເອງ. ແຕ່ຫຼັງຈາກຫຼາຍໆປີທີ່ຜ່ານມາເນາະ ໂບກໍເລີ່ມໄດ້ປ່ຽນຄວາມຄິດເນາະ ເພາະວ່າໄດ້ເບິ່ງເຫັນຄວາມເປັນຈິງທີ່ວ່າຊີວິດຂອງຄົນເຮົາ ຫຼືວ່າຊີວິດຂອງແຕ່ລະຄົນນັ້ນເອງເນາະ ບໍ່ໄດ້ມີພຽງຄົນສອງຄົນ ແຕ່ມັນຍັງມີສະພາບແວດລ້ອມ ແລະ ເປັນຫຼັກກໍຄືຄອບຄົວນັ້ນເອງເນາະ ແລະ ແນ່ນອນທີ່ສຸດວ່າຄອບຄົວມີອິດທິພົນ ຫຼືວ່າມີຜົນສະທ້ອນຕໍ່ການຕັດສິນໃຈຂອງເຮົາຫຼາຍໆຢ່າງເນາະ ລວມທັງການເລືອກຄູ່ຄອງ ຫຼືວ່າເລືອກຊີວິດຄູ່ນັ້ນເອງ. ຍົກຕົວຢ່າງວ່າຄົນສອງຄົນເນາະ ຕັດສິນໃຈຄົບກັນ ຕັດສິນໃຈທີ່ຈະແຕ່ງງານກັນ ຕັດສິນໃຈທີ່ຈະໃຊ້ຊີວິດຢູ່ຮ່ວມກັນ ແຕ່ຕ່າງຝ່າຍຕ່າງບໍ່ສາມາດເຂົ້າກັບຄອບຄົວຂອງອີກຝ່າຍໄດ້ນັ້ນເອງເນາະ ຈະເຮັດໃຫ້ເກີດບັນຫາຫຼາຍໆຢ່າງຕາມມາເນາະ ບໍ່ວ່າຈະເປັນການຂັດແຍ່ງ ຄວາມບໍ່ເອົາໃຈໃສ່ກັນ ແລະ ສຸດທ້າຍເນາະ ກໍອາດຈະຈົບລົງໂດຍການເລີກລາ ຫຼືວ່າຢ່າຮ້າງກັນນັ້ນເອງ. ແນ່ນອນວ່າຄອບຄົວເປັນປັດໄຈຫຼັກໆ ຫຼືວ່າເປັນອົງປະກອບຫຼັກໆຂອງການດຳເນີນຊີວິດຄູ່ ຫຼືວ່າການເລືອກຄູ່ຄອງນັ້ນເອງເນາະ. ຍົກຕົວຢ່າງອີກເນາະວ່າ ສົມມຸດຕາມຮີດຄອງປະເພນີລາວ ຫຼືວ່າໃນສັງຄົມລາວເນາະ ເມື່ອຜູ້ຍິງກັບຜູ້ຊາຍແຕ່ງງານກັນແລ້ວເນາະ ຜູ້ຊາຍຈະຍ້າຍເຂົ້າມາຢູ່ໃນຄອບຄົວຂອງຜູ້ຍິງ ຫຼືຫຼາຍໆຄົນກໍອາດຈະແຍກຕົວອອກໄປ ມີເຮືອນຊານເປັນຂອງຕົວເອງ ຫຼືວ່າຢູ່ແຕ່ສອງຄົນ. ແຕ່ໃນທີ່ສຸດເນາະ ທຸກໆຄົນຍັງມີໜ້າທີ່ຫຼັກ ກໍຄືໜ້າທີ່ຂອງຄວາມເປັນລູກ ຂອງຄວາມເປັນຫຼານ ຂອງຄວາມເປັນເອື້ອຍເປັນນ້ອງ ແລະກະຍາດພີ່ນ້ອງນັ້ນເອງເນາະ ແລະ ເຮົາບໍ່ສາມາດຖິ້ມຄອບຄົວເຮົາໄດ້. ສະນັ້ນແລ້ວເນາະ ການທີ່ວ່າເຮົາຈະຕັດສິນໃຈເລືອກໃຜຈັກຄົນເຂົ້າມາຢູ່ໃນຊີວິດເຮົາ ເຂົ້າມາໃຊ້ຊີວິດຢູ່ນຳເຮົາເນາະ ໂບບໍ່ຢາກໃຫ້ຫຼາຍໆຄົນເບິ່ງຂ້າມຄຳວ່າຄອບຄົວ ເພາະສຸດທ້າຍແລ້ວເນາະ ຫຼາຍໆຄົນກໍຮູ້ດີວ່າຄອບຄົວຄືສິ່ງທີ່ສຳຄັນທີ່ສຸດ ແລະ ແນ່ນອນວ່າຄອບຄົວເນາະ ມີອິດທິພົນຕໍ່ການຕັດສິນໃຈທີ່ເຮົາຈະເລືອກຊີວິດຄູ່. ການທີ່ຈະມີຊີວິດຄູ່ ເປັນແຟນກັນ ແຕ່ງງານກັນ ໃຊ້ຊີວິດຢູ່ຮ່ວມກັນຕັ້ງແຕ່ຕົ້ນຈົນຈົບເນາະ ມັນບໍ່ແມ່ນວ່າໃຜກໍໄດ້ ມັນຈຳເປັນຕ້ອງເປັນຄົນທີ່ມີຄຸນນະສົມບັດພຽງພໍ ນັ້ນກໍຄືສາມາດເຂົ້າກັບຄອບຄົວຂອງເຮົາໄດ້ ສາມາດເປັນຕົວແທນຂອງເຮົາທີ່ຈະຮັບຜິດຊອບ ແລະ ກະເຮັດໜ້າທີ່ຕ່າງໆນານາ ບໍ່ວ່າຈະເປັນລູກ ຫຼານ ອ້າຍເອື້ອຍນ້ອງກໍຕາມ ຈຳເປັນຕ້ອງເປັນຄົນທີ່ຮັກຄອບຄົວຂອງເຮົານຳນັ້ນເອງ. ຄອບຄົວເນາະ ກໍເປັນອີກປັດໄຈໜຶ່ງສຳຄັນທີ່ສຸດສຳລັບການສ້າງຄວາມສຳພັນ ຫຼືວ່າການມີແຟນ ຫຼືວ່າການແຕ່ງງານໃຊ້ຊີວິດຄູ່ນັ້ນເອງເນາະ. ແລະ ອົງປະກອບຂອງຄວາມຮັກກໍຍັງມີຫຼາຍໆອົງປະກອບເນາະ ທີ່ເຮົາຈະມາເວົ້າກັນໃນຄລິບໜ້າ ແລະ ເຈີກັນຄລິບໜ້າເດີ.